ເອົາ ສະບາຍດີ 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 FC ຂອງອ້າຍບ່າວເພັດ ຄົນມັກຮັກການກະເສດ. ພົບກັນເຊັ່ນເຄີຍກັບອ້າຍບ່າວເພັດ ບັນຍາກາດຍາມເຊົ້າໆ ຢູ່ທີ່ສະຖານເກົ່າ ສະຖານທີ່ເດີມ ຫ້ວຍຕົມຊົມວິວ ອານາຈັກສີຂຽວຂອງອ້າຍບ່າວເພັດ. ວ່າມື້ນີ້ກະມາແຕ່ເຊົ້າໆ ພີ່ນ້ອງເອີຍ ຫຼັງຈາກໄປຊອກຄົ້ນຄວ້າໄດ້ນ້ຳມັນລົດ ບໍ່ໄດ້ມາດົນແລ້ວພີ່ນ້ອງເອີຍ ສວນ ບໍ່ໄດ້ອັບເດດໃຫ້ພີ່ໃຫ້ນ້ອງເຮົາເບິ່ງ. ມື້ນີ້ມີເວລາກໍໄດ້ອັບເດດເນາະພີ່ນ້ອງ ອັບເດດໃຫ້ພີ່ໃຫ້ນ້ອງເຮົາເບິ່ງບັນຍາກາດຍາມເຊົ້າໆ ການລ້ຽງແບ້ຢູ່ເຂດນອກຊົນນະບົດ ພີ່ນ້ອງເອີຍ ຖືວ່າເປັນຂະບວນການທີ່ຟົດຟື້ນມ່ວນຊື່ນໃນຍາມບັນຍາກາດຍາມເຊົ້າໆນະ. ມື້ວານອ້າຍບ່າວເພັດໄດ້ໄປໃນເມືອງ ໄປພາລະກິດຊອກຊື້ນ້ຳມັນ ບັງເອີນໄປເຫັນວິທີການລ້ຽງແບ້ຂອງເຂົາເຈົ້າໃນຄົນໃນເມືອງພີ່ນ້ອງເນາະ. ເອົາໃສ່ລົດຮອນໄດໄປພີ່ນ້ອງເອີຍ ໃສ່ລົດຮອນໄດໄປ ແລ້ວກໍໄປປ່ອຍເປັນຈຸດເປັນຈຸດ ກໍຍັງວ່າຮູ້ຈັກຄວາມ ແບ້ເພິ່ນກໍມີແຕ່ໂຕງາມໆອີກເນາະ ຈະເປັນຊອດແບ້ພັນແບ້ຫຍັງ. ແຕ່ວ່າທີ່ຈິງແລ້ວກະສັດປະເພດນີ້ເປັນການລຶ້ງເຄີຍທີ່ເຮົາຫັດໃຫ້ແນວໃດ ມັນກໍຈະໄປແນວນັ້ນພີ່ນ້ອງ. ສຳລັບຜູ້ທີ່ມີໃຈຮັກມັກການກະເສດໃນການລ້ຽງແບ້ ກໍແນ່ນອນ ບາງຄົນກໍຕັດຫຍ້າ ບາງຄົນກໍຫຼາຍວິທີແບບລະພີ່ນ້ອງ. ຫຼາຍວິທີແບບທີ່ຈະລ້ຽງຂອງໃຜມັນ ແນວຄິດຂອງໃຜມັນ ແຕ່ສຳຄັນສຸດແມ່ນຈິດໃຈມັກເນາະ. ຄັນຈິດໃຈມັກແລ້ວ ບັນດາທ່ານອາດຈະບໍ່ມີບັນຫາ ແຕ່ວ່າສິ່ງທີ່ມີບັນຫານັ້ນແມ່ນຈິດໃຈບໍ່ມັກເນາະ ຈິດໃຈບໍ່ມັກ ແລ້ວກະໄປກັນຕໍ່ບໍ່ໄດ້. ສຳລັບອ້າຍບ່າວເພັດໄປຢືນເບິ່ງປະມານ 15 ນາທີມື້ວານນີ້ ໂອ້ຍ ເພິ່ນໃຈມັກ ທັງເພິ່ນທັງລູກລັດກັນ ເປັນດິນນ້ອຍໆ ພີ່ນ້ອງ ແຕ່ວ່າເປັນດິນປ່າທີ່ຮົກຢູ່ໃນເມືອງ ໂດຍສະເພາະກໍຢູ່ເຂດສີໄຄ ເກົ້າລ້ຽວປະມານນີ້ເນາະ. ເບິ່ງຮູບແບບຂອງເພິ່ນ ເປັນແບບ ກະຍອມຮັບໃຈເພິ່ນ ໃຈເອົາ. ສະນັ້ນແລ້ວ ການລ້ຽງສັດ ຊິເປັນສັດປະເພດໃດກໍດີນະ ຖືວ່າສຳຄັນສຸດລະແມ່ນຈິດໃຈ ຕ້ອງຮັກມັກມາກ່ອນ. ສ່ວນບັນຫາລະແມ່ນ ແນ່ນອນພີ່ນ້ອງ ບັນຫາ ມີບັນຫາອຸປະສັກຕາມມາຫຼາຍອັນຫຼາຍຢ່າງພັນແນວ ແຕ່ວ່າກໍບໍ່ນອກເໜືອຄວາມພະຍາຍາມ ເຮົາຄອຍແກ້ໄປເນາະ. ຄຽງຄູ່ກັບການສູນເສຍກໍມີຜົນຕອບແທນພີ່ນ້ອງເນາະ. ປັດຈຸບັນນີ້ກໍຖືວ່າສະພາບພີ່ນ້ອງຊາວກະສິກອນເຮົາກໍອັດຕະຄັດຫຼາຍ ໂດຍສະເພາະກະນ້ຳມັນໃສ່ພາຫະນະຈະລົງທຳການຜະລິດ ກໍຖືວ່າພົບຄວາມຫຍຸ້ງຍາກເນາະພີ່ນ້ອງເນາະ. ອົດໃຈລໍປະມານທິດສອງທິດ ອາດຈະໄດ້ໃສ່ ແນ່ນອນລາຄາທີ່ຄຸ້ມຄ່າ. ມື້ນີ້ກະຖືວ່າບາງປ້ຳກໍໄດ້ເປີດເປັນຈຳນວນໜຶ່ງພີ່ນ້ອງເອີຍເນາະ. ແຕ່ວ່າຕິດຕາມເດີ ຕິດຕາມວ່າຜູ້ໃດເປີດກໍໄປຂໍປັດນຳເພິ່ນ ເພິ່ນກໍຊິໃຫ້ຢູ່ດອກ. ໂດຍສະເພາະຊາວກະສິກອນເຮົາ ຖ້າບໍ່ມີນ້ຳມຸກນ້ຳມັນລະ ກໍຖືວ່າຍາກເນາະ ຍາກ ຖືວ່າຈະທຳການຜະລິດໄດ້. ແນ່ນອນ ມາເຖິງຍຸກປັດຈຸບັນນີ້ ຍຸກເຂົ້າຍາກໝາກແພງ ແມ່ນຄວາມບູຮານເພິ່ນວ່າ ເງິນທອງເປັນຂອງມັນຍາ ເຂົ້າປາອາຫານເປັນຂອງແທ້ຂອງຈິງ. ເຖິງວ່າເຮົາຊິມີເງິນຫຼາຍເນາະ ລ້ານສອງລ້ານ ໄປກະກຽມໃສ່ນ້ຳມັນ ແຕ່ສຸດທ້າຍເພິ່ນກໍໃຫ້ແຕ່ 200,000 ກີບຕໍ່ຄົນ. ອັນນີ້ສະແດງວ່າເຖິງເຮົາຈະມີຊັບສົມບັດທີ່ມາກມາຍກ່າຍກອງ ແຕ່ວ່າຮອດເຖິງຂັ້ນວິກິດຂອງມັນແລ້ວ ກໍແນ່ນອນບັນດາທ່ານເນາະ ກໍບໍ່ມີຄວາມໝາຍຄືກັນ. ສະນັ້ນແລ້ວບັນດາທ່ານ ຮັກສາຄວາມຮັກຄວາມແພງຄວາມສາມັກຄີ ເບິ່ງແຍງຊ່ວຍເຫຼືອເຊິ່ງກັນແລະກັນເນາະ ເພາະວ່າຄົນເຮົາມີແຕ່ຄວາມຮັກຄວາມແພງ. ເອົາ ບັນດາທ່ານ ອັບເດດໃຫ້ບັນດາທ່ານເບິ່ງຮູບການ ແລ້ວກໍບັນຍາກາດ. ມື້ນີ້ເປັນມື້ວັນເສົາ ເປັນມື້ພັກມື້ຜ່ອນ ນະ ຂອງແຕ່ລະຄົນ. ບາງຄົນອາດຈະໄດ້ພັກຜ່ອນ ເພາະວ່ານ້ຳມັນລົດກະເໝິດ ຢູ່ໄຮ່ຢູ່ສວນເນາະ ຖືວ່າຄ່ອນຂ້າງຈະມີການພັກຜ່ອນຫຼາຍ. ສຳລັບມື້ນີ້ອ້າຍບ່າວເພັດ ເອົາໃນການລ້ຽງສັດ ນ້ອງໄດ້ເບິ່ງຮັບຊົມ ຂໍ້ແຕກຕ່າງ ແລ້ວກະຈິດໃຈໃນການເບິ່ງລ້ຽງສັດ ຢູ່ໃນເມືອງກັບບ້ານນອກ ມັນຈະຕ່າງກັນແນວນີ້ພີ່ນ້ອງເນາະ. ແຕ່ວ່າເພັດຈະລົງຄລິບໄປໜຶ່ງໃນເມືອງກັບບ້ານນອກ. ຖືວ່າຄວາມສະດວກຄວາມຫຍຸ້ງຍາກຂອງມັນກໍແຕກຕ່າງກັນໄປເນາະ. ສະມາຊິກເພິ່ນກະດີໃຈຕິດຕີນຕິດມືມາເຫັນເພິ່ນ ມາເຫັນເຈົ້າຂອງເພິ່ນ ເຈົ້າຂອງນະ ຖືວ່າມານຳກົ້ນຕະລ່ອມຕະລ່ອມ. ມື້ນີ້ເອົາສ່ຳນີ້ສາກ່ອນ ບັນດາທ່ານ. ອວຍໄຊໃຫ້ພອນພວກທ່ານຈົ່ງມີສຸຂະພາບແຂງແຮງ ສູ້ຊົນກັບສະພາບເສດຖະກິດໃນປັດຈຸບັນ ຄ່ອຍຖູໄຖຖູເທືອໄປເນາະ ວັນຂ້າງໜ້າອາດຈະເປັນຈິງ. ສຳລັບມື້ນີ້ ສະບາຍດີ.